ແລະ ໃນວັນດຽວກັນ, ທ່ານນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ພ້ອມດ້ວຍພັນລະຍາ ແລະ ຄະນະ ກໍໄດ້ເດີນທາງຢ້ຽມຊົມພະທາດຫຼວງວຽງຈັນ ທີ່ເປັນມິ່ງຂວັນຂອງຊາວລາວ. ໃນຕອນແລງຂອງວັນທີ 16 ຕຸລາ 2025 ພະນະທ່ານ ອະນຸທິນ ຊານວິລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງຢ້ຽມຊົມພະທາດຫຼວງວຽງຈັນ, ເຊິ່ງພະທາດຫຼວງວຽງຈັນແມ່ນປູຊະນີຍະສະຖານທີ່ເກົ່າແກ່ ແລະ ເປັນມໍລະດົກທາງດ້ານວັດທະນະທຳຂອງຊາດ, ເຊິ່ງເປັນພະທາດທີ່ມີຄວາມສວຍສົດງົດງາມ ແລະ ຂຶ້ນຊື່ລືຊາໃນສະໄໝກ່ອນ ກໍຄືໃນຍຸກປັດຈຸບັນ. ພະທາດຫຼວງວຽງຈັນມີຄຸນຄ່າທາງດ້ານປະຫວັດສາດ, ເປັນສິລະປະວັດທະນະທຳ ແລະ ຍັງເປັນຕົວແທນໃຫ້ແກ່ສະຖາປັດຕະຍະກຳຂອງອານາຈັກລາວລ້ານຊ້າງ ໃນຍຸກຈະເລີນຮຸ່ງເຮືອງ. ພະທາດຫຼວງວຽງຈັນຕັ້ງຢູ່ບ້ານທາດຫຼວງກາງ, ຢູ່ລະຫວ່າງກາງບ້ານທາດຫຼວງເໜືອກັບບ້ານທາດຫຼວງໃຕ້, ເມືອງໄຊເສດຖາ, ນະຄອນຫຼວງວຽງຈັນ. ພະທາດຫຼວງມີລວງສູງ 45 ແມັດ, ສະເພາະຖານພະທາດມີລວງຍາວ 69 ແມັດ, ລວງກວ້າງ 49 ແມັດ ແລະ ມີພະທາດນ້ອຍປາລະມີ 30 ທາດ ອ້ອມຮອບບໍລິວານ. ແຕ່ລະທາດລ້ວນແລ້ວແຕ່ມີຄວາມໝາຍສະເພາະ, ຂຽນເປັນອັກສອນທຳ ນັບຕັ້ງແຕ່ທານະປາລະມີ ຈົນຮອດອຸເບກຂາປາລະມັດຖະປາລະມີ. ມາຮອດເດືອນ 12 ເພັງຂອງທຸກໆປີ, ປະຊາຊົນລາວທົ່ວປະເທດຈະພ້ອມກັນຈັດງານບຸນນະມັດສະການພະທາດຫຼວງວຽງຈັນຢ່າງເປັນທາງການ ໃນມື້ຂຶ້ນ 13 14 ແລະ 15 ຄ່ຳ, ເຊິ່ງກົງກັບເດືອນພະຈິກຂອງທຸກໆປີ. ໃນງານບຸນດັ່ງກ່າວ ຈະມີພິທີແຫ່ຜາສາດເຜິ້ງຈາກວັດສີເມືອງໄປສູ່ພະທາດຫຼວງໃນມື້ຂຶ້ນ 14 ຄ່ຳ ແລະ ໃນຕອນເຊົ້າຂອງມື້ຂຶ້ນ 15 ຄ່ຳ ແມ່ນຈະມີພິທີຕັກບາດ. ໃນເວລາ 14 ໂມງ ຈະມີພິທີຕີຄີ ແລະ ກາງຄືນກໍຈະມີການວຽນທຽນ ແລະ ຈູດບັ້ງໄຟດອກ ເພື່ອເປັນການບູຊາອົງພະທາດ. ສຳລັບງານບຸນນະມັດສະການພະທາດຫຼວງແມ່ນຈະໄດ້ສຳເລັດລົງໃນມື້ແຮມ 1 ຄ່ຳ ເດືອນ 12 ລາວ ຢູ່ທີ່ວັດອົງຕື້, ວັດອິນແປງ, ວັດໄຮໂຊກ ແລະ ວັດໄຕໃຫຍ່, ເຊິ່ງງານບຸນນະມັດສະການພະທາດຫຼວງເປັນບຸນປາງໃຫຍ່ຂອງປວງຊົນລາວທັງຊາດ. ໃນແຕ່ລະປີຈະມີມວນຊົນຈາກທຸກສາລະທິດ, ທ້ອງຖິ່ນ, ແຂວງຕ່າງໆ ແລະ ພີ່ນ້ອງປະຊາຊົນໄທ ກໍໄດ້ມາຮ່ວມທຳບຸນຕັກບາດຖວາຍສັງຄະທານຕາມຮີດຄອງປະເພນີ ຮ່ວມກັບປະຊາຊົນລາວເຊັ່ນດຽວກັນ.